ເອີຍ ໃສແມ່ຄຳຢູ່ໃສນະ? ຮະ? ຕາຍແລ້ວ ມາແຕ່ໃສນະ? ເຈົ້າມາແຕ່ໃສ? ນີ້ ຮະ? ແຕກນີ້ ໃສ? ນີ້ ອັນໃດແຕກ? ນີ້ ນີ້ພີ່ນ້ອງ ເຂົາເຈົ້າຕຳຄືກັນບໍ່ນີ້ກະ? ຕຳນີ້ ຕຳແບບໃດເກາະ? ເຮັດແບບໃດເກາະ? ຕຳ ຫຶ? ທຸບ ທຸບ ຍຸ ທຸບ ຍຸ ເລີຍບໍ່? ອຶບ ໂດຍ ບໍ່ໄດ້ແຫຼະ ບໍ່ມີແຮງແຫຼະ ປະຕູ ແມ່ນີ້ ຍຸບໍ່ໄດ້ແລ້ວນີ້ ເຖົ້າ ເຮັດ ເຖົ້ານີ້ກໍໄດ້. ເອົາອີກແລ້ວພີ່ນ້ອງເອີຍ. ໃສແມ່ຄຳຢູ່ໃສນະ? ຮະ? ຕາຍແລ້ວ ມາແຕ່ໃສນະ? ເຈົ້າມາແຕ່ໃສ? ຮະ? ເຂົ້າຫ້ອງນ້ຳບໍ່? ໄປໃສຊະ? ມາແຕ່ສວນ. ສວນກ້ວຍນີ້ບໍ່? ໂດຍ. ໄປມາ ໄປມາຍັງນະ? ໜ້ອຍໜຶ່ງອະ. ຮະ? ຕົກແຕ່ງສວນກ້ວຍບໍ່? ໂອ້ຍ ເນາະ ພີ່ນ້ອງເອີຍ ຍຸງກໍຫຼາຍ ຊ້ຳຜຶກໆຢູ່ເນາະ. ອັນ ໄມ້ຄັນທ້າວນະຢູ່ເຮືອນເນາະ? ໂດຍ. ນີ້ໄດ້ໃສ່ເນາະ ແບບໃສ່ແລ້ວມັນ ຄືວ່າຈັບນະມັນຍາກເນາະ. ແຕ່ວ່າຄືເຮົາຮູ້ແຫຼະພີ່ນ້ອງ ເຮົາຢ້ານປະຄັບປະຄອງ ແລ້ວຢ້ານມັນຫຍັງຫຼອກເນາະ. ບໍ່ໄດ້ເຈັບບໍ່ດຽວນີ້ກະ? ບໍ່ມີຮູ້ສຶກເຈັບຫຍັງເລີຍເນາະ? ອັນ ແຕ່ວ່າພັບຂໍ້ນີ້ຍັງບໍ່ໄດ້ບໍ່? ຈະພັບຂຶ້ນຊິ ໄດ້ໜ້ອຍໜຶ່ງ. ລາວຍ່າງມາແຕ່ສວນກ້ວຍພີ່ນ້ອງ ສວນກ້ວຍ ພັບໜ້ອຍໜຶ່ງ. ຢາກເຮັດວຽກແລ້ວນີ້ເນາະ. ຮະ? ຢາກເຮັດວຽກບໍ່? ຟ້າຝົນກໍຍັງລົງປ່ອຍປາຍລົງມາຢູ່ພີ່ນ້ອງເອີຍເນາະ. ໄປ ນັ່ງມາພີ້ກ່ອນກໍໄດ້. ໂອ້ ປະຕູນີ້ເນາະ ເອົາແຕ່ເຊົ້າແຕ່ຊຽວດີໆນີ້ ບໍ່? ເນາະ ໂພດດີໆນີ້. ເອົາ ບຸກ ບຸກຈຳບຸກເນາະ ຫຸຍຈຳຫຸຍ. ເອົາ ພີ່ນ້ອງເນາະ ຕັດພາບມາກະທ່ອມນ້ອຍເນາະ ຫຼືວ່າເຮືອນນ້ອຍ. ມື້ນີ້ຊ່າງເຮົາບໍ່ໄດ້ມາບໍ່ມື້ນີ້? ບໍ່ ຝົນຕົກ. ຟັງເບິ່ງອີກສວຍຈັກໜ້ອຍເນາະ. ຄັນວ່າອັນນີ້ກະ ເພາະວ່ານີ້ຝົນຕົກແຮງ ເຂົາເຈົ້າບໍ່ໄດ້ຕໍ່ເລີຍພີ່ນ້ອງ ບໍ່ໄດ້ແຕ່ຊ່ຳນີ້. ມາກ່ອນພີ່ນ້ອງເນາະ. ດູໃຊ້ເບົາດີເດ້ ໄປໃສ? ພີ້ ມາພີ້ກ່ອນກໍໄດ້ ພີ້ ປະຕູ. ສະບາຍດີທາງພີ່ນ້ອງກ່ອນເນາະ. ສະບາຍດີ. ເອົາ ເດີພີ່ນ້ອງເດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງນຳກັນອີກຄືເກົ່າຄືເດີມເນາະ ພີ່ນ້ອງເນາະ. ມື້ນີ້ກໍເປັນອີກມື້ໜຶ່ງທີ່ເຮົາມາຕິດຕາມກະທ່ອມ ຫຼືວ່າກະຕູບເນາະ ເຮືອນກໍແມ່ນ ເຮືອນນ້ອຍກໍແມ່ນເນາະ ມື້ທີສອງ ແຕ່ວ່າກະເບິ່ງນີ້ແຫຼະພີ່ນ້ອງເນາະ ສະພາບຟ້າຝົນອາກາດຊິເປັນໃຈເຮົາບໍ່ເນາະ. ມື້ວານນີ້ກະແປ້ນເຂົາເຈົ້າມາສົ່ງແລ້ວບໍ່? ສົ່ງແລ້ວ. ມາສົ່ງແລ້ວບໍ່? ໂດຍ. ໂອ້ ບິນເຈ້ຍນັ້ນຢູ່ນຳເຈົ້າບໍ່ ຫຼືວ່າຢູ່ພຸ້ນ? ຢູ່ພຸ້ນ. ຢູ່ນຳຊ່າງບໍ່? ໂດຍ. ໂອເຄ ສາພີ່ນ້ອງເນາະ ມາສົ່ງແລ້ວ ແລ້ວຈັ່ງຍ່າງຂຶ້ນໄປເບິ່ງ. ພໍດີສັ່ງແປ້ນມາເພີ່ມເຈັດແຜ່ນມື້ວານນີ້ພີ່ນ້ອງ ແລ້ວ ແຕ່ວ່າ ອັນນ່າ ເຮົາເຂົ້າມາແລ້ວເຮົາອອກເມືອກ່ອນຫັ້ນນະພີ່ນ້ອງເອີຍເນາະ. ແຕ່ວ່າກໍເລີ່ມແດດຢູ່ເດ້ເນາະ. ໂດຍ. ເລີ່ມແດດຢູ່ພີ່ນ້ອງເອີຍ. ຟັງເບິ່ງນີ້ແຫຼະ ມື້ນີ້ກໍຈັກຊິໄດ້ສ່ຳໃດແລ້ວພີ່ນ້ອງເອີຍ. ເບິ່ງຕົວຈິງນຳກັນອີກເທື່ອໜຶ່ງເນາະ. ໂອ້ ເຮັດຄົນດຽວເນາະ. ໂດຍ. ເບົາດີໄປໃສເກາະ ເຈົ້າເວົ້າກິນນີ້ ລູກຊາຍ ໄປຫຼິ້ນ ໄປຫຼິ້ນແຫຼະ. ໂດຍ. ກິນແລ້ວເຂົ້າ? ຍັງ ຍັງບໍ່ທັນກິນເຂົ້າຢູ່. ໂດຍ. ນີ້ພີ່ນ້ອງ ບໍ່ຊຽງກໍພາມາເບິ່ງໄດ້ອັບເດດຕົວນີ້ແຫຼະ ແຕ່ວ່າຊ່າງກໍຍັງບໍ່ທັນມາຊ້ຳ. ບໍ່ໄດ້ຊື້ແນວກິນແນວຝາກມາຕ້ອນຊ້ຳ ເພາະວ່າດຽວຊ່ວງທ່ຽງວ່າຊິເຂົ້າມາອີກເທື່ອໜຶ່ງຢູ່ຫັ້ນນະ. ໂດຍ. ເອົາ ນີ້ແຫຼະ ນີ້ຂຸດໄປໜ້ອຍໜຶ່ງອີກກໍພໍແລ້ວ ປະຕູເດີ. ໂດຍ ໂດຍ. ຂຸດໜ້ອຍໜຶ່ງແລ້ວເຈົ້າໄປເອົາຢູ່ຂ້າງໂພນພຸ້ນບາດນີ້. ໂດຍ. ຂຸດແລ້ວຖົມໃສ່ຫັ້ນ ແລ້ວຍັງຊິໂຈມເຮືອນນີ້ລົງ ຍ້າຍລົງໄປພຸ້ນຢູ່ເນາະ. ໂດຍ. ໃຫ້ມັນເປັນແຖວດຽວກັນໄປເລີຍ. ໂດຍ. ອັນນີ້ມັນໜ້າບ້ານໜຶ່ງມາ ມັນຂະເຈົ້າຕັ້ງກໍມັນອຽງນະພີ່ນ້ອງເອີຍ ອຽງເຕັງເສັງຢູ່ ຄັນຊິເວົ້າກັນ ມັນຍັງບໍ່ທັນໄດ້ໄລ່ແບບເນາະ. ເອົາ ທາງເອື້ອຍປັ້ນນີ້ ລາວໄປຫວຽດບໍ່? ໂດຍ. ວ່າຄືບໍ່ເຫັນຫັ້ນນະ ຢ້ານໄປຫວຽດພຸ້ນແຫຼະນີ້ເນາະ. ໄປ ປະຕູລຸຍໂລດແຫຼະ ເຮັດວຽກໄປໂລດ. ເປັນຈັ່ງໃດນີ້ ສ່ອງເບິ່ງກ່ອນ. ອຶບ ນີ້ພີ່ນ້ອງ ແປ້ນກໍພໍດີລະ. ຄັນມັນຕົກ ຄັນມັນອັນນີ້ ຄືວ່າແດດຄືຊິອອກແດ່ຈັກໜ້ອຍມື້ນີ້. ນ້ຳປະປາກໍບໍ່ມາສອງມື້ສາມມື້ແລ້ວພີ່ນ້ອງເອີຍ. ໂອ້ ເປັນແນວໃດ? ນີ້ແປ້ນເຮົານີ້. ຮະ? ແປ້ນເຈົ້າບໍ່ອັນນັ້ນນະ? ເອີຍ. ເອີ ນີ້ ໂອ້ ນີ້ ມີຢູ່ສາມແຜ່ນເນາະ. ໂດຍ. ໂອ້ ໂອເຄ ໂອເຄ ອັນນ່າ ເອົາມາເຈັດແຜ່ນແລ້ວກໍບໍ່ພໍອີກ. ບໍ່ພໍ. ໂອ້ຍເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ຊ່າງບອກວ່າເອົາມາເຈັດພຸ້ນນະ ມາບໍ່ພໍອີກ. ດີແຕ່ໄມ້ເຮືອນພໍ່ຕູ້ລາວມີຢູ່ສາມແຜ່ນເນາະ ມາ ໂດຍ ສົມທົບຊ່ອຍກັນ. ນີ້ແຕກນີ້. ໃສ? ນີ້. ອັນໃດແຕກ? ນີ້. ໃສ? ມາ ຕາດີແທ້. ເສົາແຕກຫັ້ນບໍ່? ໂດຍ. ມັນແຕກແຕ່ເຫິງແລ້ວບໍ່? ຕຳນີ້ ເອົາໄມ້ຕຳ. ໃຜຕຳນະ? ຊ່າງ. ໂອ້ຍ ໄປຕຳມັນກໍແຕກແລ້ວເນາະ. ງານງອກແລ້ວນີ້. ເອົາປະຕູ ເອົານີ້ໄມ້ກ່ອນ. ຊ່າງຈະບໍ່ເອົາໄມ້ຕຳນະ? ໂດຍ. ແຕກເລີຍບັດນີ້. ແຕກເລີຍ. ໂອ້ຍເນາະ ພີ່ນ້ອງ ເສຍຫາຍເລີຍ. ບັດໂຈມ ມັນຊິໂຈມໄດ້ຢູ່ບໍ່ຊັ້ນ? ຫຶ? ມາແຕ່ພຸ້ນນັ້ນ ມັນບໍ່ໄດ້ຖ້ວມມາເສັ້ນທາງບໍ່? ບໍ່ ອ້າຍ ບໍ່ໄດ້ຖ້ວມ. ແຫ້ງເບິດລະ. ແຫ້ງເບິດແລ້ວ ລົງເບິດແລ້ວ ແຫ້ງເບິດແລ້ວ. ໂດຍ. ໂຫດເອີຍ. ເນາະ ພີ່ນ້ອງ. ບັດນີ້ເຮົາໂຈມແລ້ວມັນຊິອັນນັ້ນເດ້ ອັນນີ້ເນາະ. ໂດຍ. ເຈົ້າເອົາໄມ້ຕຳໃຊ່ບໍ່? ໂດຍ. ເບິ່ງ ມັນແຕກບິນໜ້ອຍດຽວໜຶ່ງນະວ່າ ຄັນມັນແຕກລອບໆເລີຍນີ້ກໍຫຼຸດເລີຍແຫຼະ. ນີ້ ມັນແຕກນັ້ນຊື່ ແຕ່ວ່າກໍເກືອບແລ້ວນີ້ ຕີນກັນມັນໄດ້ເນາະ. ໂດຍ ນີ້ແຕກ. ຕີນແຕກໄປເລີຍເນາະ. ໂດຍ. ໂອ້ຍ ພີ່ນ້ອງ ອັນນີ້ຂາວນີ້ໄມ້ຍາງ ອັນນີ້ນີ້ ຂີ້ໄມ້ຍາງ ຕີນຂຽງ ພີ່ນ້ອງເອີຍ ແຕກມັນຫຼຸດເບິດນີ້ກໍຫຍຸ້ງອີກແລ້ວນີ້. ບໍ່ແມ່ນໂຕນັ້ນກໍແຕກອີກບໍ່ຈັກປະຕູ. ນີ້ແຕກນີ້. ວ້າ ໂຕ ຍັງຄືໄປຕຳເສົາຄັກແທ້ນີ້. ເບິ່ງກ່ອນ. ແຕກບໍ່? ໂດຍ. ນີ້ພີ່ນ້ອງ ເຂົາເຈົ້າຕຳຄືກັນບໍ່ນີ້ກະ? ຕຳຢູ່ນີ້. ຕຳແບບໃດເກາະ? ເຮັດແບບໃດເກາະ? ຕຳ. ຫຶ? ທຸບແບບຊັ້ນເລີຍບໍ່? ໂດຍ ຕຳນີ້ ແຕກນີ້. ລອງເບິ່ງພີ່ນ້ອງ ຄັນວ່າມັນແຕກຫຼາຍບໍ່ ແຕກມິ້ນໜ້ອຍໜຶ່ງເນາະ. ໂດຍ. ອ້າຍ ມາຟັງເບິ່ງແຫຼະ ຄັນວ່ານັ້ນມັນກະຊິ ຄັນວ່າມັນແຕກແຄ່ຂ້າງນອກ ກັບບັດເຮົາໂຈມໄປນີ້ ມັນຊິໄດ້ຢູ່ບໍ່ສະພໍ່ຕູ້? ບໍ່ຈັກບໍ່? ແຕກມື້ວານນີ້ບໍ່ນີ້ນະ? ມື້ວານນີ້ ມື້ ຕາມນີ້. ເອີ ໆ ບ້ຽວນີ້ລາວຕຳ. ເສົາບ້ຽວເລີຍ ຕຳພື້ນລຸ່ມຫັ້ນ. ໂດຍ. ໂອ້ ໄປຕຳເນາະ ໄມ້ໃຫຍ່ມັນກໍແຕກແລ້ວບໍ່ເນາະ? ແຕກ ໄມ້ ໄມ້ ອີ ໄມ້ 48 ຫັ້ນບໍ່? ໂດຍ. ໄມ້ໜ້າ 5 ຄູນ 10 ຫັ້ນເນາະ? ໂດຍ. ມີແຕ່ວ່າເຮົາຟັງເບິ່ງຫັ້ນແຫຼະ ຄັນວ່າຂຶ້ນໄປແລ້ວ ຄັນວ່າມັນໂຍກຍ້າຍບໍ່ໄດ້ ກໍຕັ້ງຢູ່ນີ້ເລີຍໂລດແຫຼະເນາະ. ໂດຍ. ຈຳເປັນແຫຼະພີ່ນ້ອງ ຫຼືວ່າຄັນຍ້າຍໄດ້ກໍຢູ່ມຸມພຸ້ນແຫຼະ ມັນຊິດີທີ່ສຸດ ເພາະວ່າໃຫ້ມັນເປັນແຖວດຽວກັນກັບຈະເຮືອນຫຼັງໃຫຍ່ເລີຍນະພີ່ນ້ອງ. ອັນນີ້ພໍລາວໃຫ້ລາວມານອນຢູ່ນີ້ກ່ອນເນາະ. ໂດຍ. ກັບລູກ ຊື້ເຕັນມາໃຫ້ຈັກສອງອັນ ແລ້ວກໍພາກັນນອນຢູ່ນີ້. ໂດຍ. ເອົາຜ້າບັດມາປົກຄຸມເອົາເນາະ. ໂດຍ. ນັ້ນແຫຼະ ມື້ນີ້ກໍຟັງເບິ່ງ ຄັນວ່າຟ້າຝົນບໍ່ນັ້ນກໍຊ່ວງທ່ຽງໆ ຊ່ວງນັ້ນຈະເຫັນຄວາມຄືບໜ້ານຳກັນເນາະ. ໂດຍ. ບໍ່ແມ່ນຊ່າງນີ້ເພິ່ນເຮັດຢູ່ເຮືອນທາງເອື້ອຍປັ້ນກ່ອນນີ້ບໍ່ຈັກບໍ່? ບໍ່ ຢູ່ເຮືອນ. ຝົນຕົກ ແດດນະເຮັດ ແດດ ຝົນຕົກ. ໂດຍ ໂດຍ ໄປຫັ້ນລະ ໄປ ໄປ ຍູ້ຂົນຂີ້ດິນກ່ອນ ເບິ່ງນຳຈັກເລັກຈັກນ້ອຍກ່ອນເນາະ. ນີ້ແຫຼະ ລາວຖົມຢູ່ນີ້ພີ່ນ້ອງ ນີ້ແຫຼະ ອຶບ ອຶບ ໂອ້ຍເນາະ. ຄຳດີກໍບໍ່ໄດ້ເອົາໄມ້ກະທ້າວໃສ່ແລ້ວພີ່ນ້ອງເອີຍ ບໍ່ຢາກຖືເລີຍ. ເຮັດແນວໃດພີ່ນ້ອງເນາະ ມີແຕ່ຄອຍລະວັງເອົາຫັ້ນແຫຼະເນາະ. ໂດຍ. ແຕ່ວ່າລາວບໍ່ໄດ້ຮູ້ສຶກເຈັບຫຍັງເລີຍຕອນນີ້ນະພີ່ນ້ອງ ຮູ້ສຶກແບບສະບາຍໆເນາະ. ໂດຍ. ແຕ່ວ່າເຮົາເຜື່ອໄວ້ຫັ້ນແຫຼະ ມັນຫຼຸດຫຍັງມາແລ້ວນະ ມັນຊິຫຍຸ້ງກັນໃຫຍ່ຫັ້ນນະ. ເອົາພີ່ນ້ອງ ເນາະ ເອົາ ຂຸດອີກໜ້ອຍໜຶ່ງ ປັບໜ້ອຍໜຶ່ງກໍພໍແລ້ວເທົ່ານີ້ເນາະ. ໂດຍ. ບໍ່ຕ້ອງຫຼາຍກວ່ານີ້ກໍໄດ້ດອກ. ເອົາ ເອົາ ອຶບ ຍຸ ຍຸ ອຶບ ອຶບ ບໍ່ໄດ້ແຫຼະ ບໍ່ມີແຮງແຫຼະ ປະຕູ ແມ່ນີ້ ຍຸບໍ່ໄດ້ແລ້ວນີ້ ເຖົ້າ ເຮັດ ເທົ່ານີ້ກໍໄດ້ ແລ້ວຄ່ອຍເຄຍເອົາ. ແບບມຸຍຊຶ້ງເດ້ນີ້ພີ່ນ້ອງ ແບບມຸຍແບບບໍ່ໄດ້ຈວດຈາດໄດ໋ ແບບຊຶ້ງໆ ຄ່ອຍໄປເລື້ອຍໆເລີຍນີ້ພີ່ນ້ອງ. ຄັນວ່າວິມູດກັບວິມູດໃກ້ຊິເບິດຖ່ານນະ ຄັນຊິເວົ້າກະ ເອົາ ຢູ່ມາ. ກີບບໍ່ໃສ່ເນາະ ຢຽບແບບຕີນເປົ່າເລີຍນີ້. ໂດຍ. ອໍ ພຸ້ນດີໆນີ້. ແດດສ່ອງແດ່ຈັກໜ້ອຍນີ້ພີ່ນ້ອງ. ຄືຢູ່ ຄືຢູ່ມື້ນີ້ເນາະ. ເອົາ ຢຽບ ເຮັດ. ຍູ້ເຂົ້າມາໃກ້ໆພີ້ ລົດນະ ເອື້ອຍ ຍູ້ເຂົ້າມາໃກ້ໆພີ້. ໃຫ້ຢູ່ດອກ ດິນພໍໄດ້ຖົມລົງໄປພຸ້ນ ຄັນບໍ່ມີແນ່ນີ້ ໂອ້ ຍັງພໍແຮງແລ້ວພີ່ນ້ອງ. ເພາະວ່າດິນເຮົາປັບຫຼາຍເຕີບ ຕອນນີ້ກໍປັບຫຼາຍເຕີບ. ອັນເມຍເຈົ້າບໍ່ໄດ້ໄປໃສບໍ່ມື້ນີ້ ພໍ່ຕູ້? ບໍ່. ບໍ່ໄດ້ໄປໄຮ່ບໍ່? ບໍ່. ຢູ່ເຮືອນມື້ນີ້ເນາະ? ໂດຍ. ເປັນຈັ່ງໃດ ໄຮ່ສວນງາມຢູ່ບໍ່ເຂົ້າ? ງາມ. ໂອ້ ນ້ອງຄຳດີນີ້ໃຫ້ປະຄັບປະຄອງໄປກ່ອນພີ່ນ້ອງເອີຍ ບໍ່ໃຫ້ຟ້າວເຮັດວຽກ ນີ້ຢູ່. ມັນຢາກໜຽວໆແດ່ເນາະ. ໂດຍ. ຖືວ່າສ່ວນກັບລໍ້ນີ້ກໍຊື້ມານີ້ກໍມາມອບໃຫ້ນີ້ກໍຖືວ່າໄດ້ໃຊ້ຄຸນປະໂຫຍດຫຼາຍພີ່ນ້ອງ. ແມ່ນເບິດເລີຍ ລາວຖົມເດີນ ແລ້ວກໍຍັງອີກ ພຸ້ນອີກ ຍັງບໍ່ແມ່ນງ່າຍ. ໂອ້ ຊ່າງເຮົານີ້ຍັງບໍ່ມາເນາະ. ໂດຍ. ມາຈະໄດ້ບອກເພີ່ມເຕີມນີ້ແຫຼະພີ່ນ້ອງ. ແຕ່ວ່າໄດ້ຂຶ້ນແລ້ວກໍສັງກະສີໃຫ້ເຂົາເຈົ້າໄປສັ່ງເລີຍນະ. ຊ່າງໄວລຸ້ນຊ້ຳເວີຍ ພີ່ນ້ອງເອີຍເນາະ. ມາເຮັດ ເອີຍ ໂອ້ໂຫ ເອົາ ດຳມາແລ້ວ ເອົາເລີຍ ດຶບ ຄືສີລົມໆມາແລ້ວບາດນີ້ ອາກາດລົມໜາວມາແລ້ວບາດນີ້ ຝົນຊິເຊົາ ຝົນຊິເບິດແລ້ວບາດນີ້. ໂອ້ຍ ດີໃຈແຮງແລ້ວພີ່ນ້ອງ ຄັນວ່າຟ້າຝົນຢຸດນີ້. ຄັນຫົວລົມອອກແບບຊີ້ນີ້ ຖ້າເພິ່ນວ່າແຕ່ເກົ່ານີ້ ຝົນນີ້ເລີ່ມເບິດລະ. ອ່ະ ເບິ່ງຊິຊວນໃຫ້ມາຈັກໂບກຈັກໃດ. ຫັນມາພີ້ ພໍ່ຕູ້ ຫັນໜໍ່ມາພີ້ ຄຳດີມາພີ້ລະ ມາຈັບກ້ອງໃຫ້ແດ່. ເອີ ມາ ມາພີ້ ເອີ ມາພີ້ ເອົາຈັບນີ້ເດີ ນີ້ ຈັບແລ້ວຊຽນໄປນຳເດີ. ອ່ະ ມາພໍ່ຕູ້ ເອົາຊວນມາ ເອົາຊວນມາ ເຮົາຊິຊວນຊ່ອຍມາ. ອອກກຳລັງກາຍກ່ອນຈັກໜ້ອຍພີ່ນ້ອງເອີຍ. ລ່າມຊວນກະເນາະ ອຶບ ເອົາ ມັນຢາກໜຽວເນາະ. ເຈົ້າບໍ່ໃສ່ເກີບ. ເຮືອນນ້ອງໃບ ນີ້ ຖ້າມັນແຫ້ງຈັກໜ້ອຍ ຊວນງ່າຍເນາະ ພໍ່ຕູ້ເນາະ. ໂດຍ. ຈົບຈາກນີ້ດຽວໄປຢ້ຽມຢາມທາງສາວສີຫຼອກແຄກ່ອນພີ່ນ້ອງເອີຍ ແມ່ນ້ອງເອິກເນາະ. ວານນີ້ກໍນອນເຈັບທ້ອງ ແຕ່ວ່າລາວກິນຢາແລ້ວ ບໍ່ຊຽງເອົາເງິນໃຫ້ທາງນ້ອງເຂີຍລາວໄປຊື້ຢາມາກິນ ລາວຊິບໍ່ໄຄແນ່ເນາະ. ກິນນ້ຳກິນໃນນີ້ແຫຼະ ຈັກມັນຫຍັງມາຢາເນາະ. ໂອ້ ເປື້ອນພີ່ນ້ອງເອີຍ ແນວຢູ່ແນວກິນນຳຫັ້ນແຫຼະ. ເອົາ ພໍແລ້ວເນາະ. ໂດຍ ດຽວໜັກ ເອົາ. ໄປພຸ້ນ ໄປແລ້ວ. ເອົາ ຄ່ອຍເລີຍ ລະວັງຫົວເດ້ ຕຳໄມ້ແປ້ນນະຫະ. ເອົາ ເຂົ້າແລ້ວປະຕູ ຕຳເລີຍ. ຊ່ອຍກັນ ຊ່ອຍກັນ ພີ່ນ້ອງເອີຍເນາະ. ນີ້ກະເນາະ ຈ່ອຍຄັບ ພີ່ນ້ອງເອີຍ ຄືອັນແມ່ນ້ອງມາຍນ້ອງທາຍຄັບ ສະໄຕລ໌ດຽວກັນເລີຍ ຫຸ່ນນີ້. ໂອ້ ເວົ້າແລ້ວບໍ່ໄດ້ໄປຫາທາງນ້ອງເພິ່ນເນາະ ພີ່ນ້ອງເອີຍ ນານແຫຼະ ຄືໄດ້ຍິນວ່າລົດລົ້ມບໍ່ ທາງນ້ອງມາຍນ້ອງທາຍ. ເວົ້າແລ້ວກໍຈັ່ງວ່າພີ່ນ້ອງເນາະ ຟັງເບິ່ງມື້ນີ້ກ່ອນຊະ ເນາະ. ຖືວ່ານານແລ້ວບໍ່ໄດ້ເຂົ້າໄປພີ່ນ້ອງເອີຍເນາະ. ນະ ຄ່ອຍເຮັດໄປພໍ່ຕູ້ເດີ. ໂດຍ ໂດຍ. ຫັ້ນແຫຼະ ເຮົາບໍ່ໄດ້ຊື້ຫຍັງມາຊ້ຳ ເພາະວ່າຕອນທ່ຽງຍັງຊິເຂົ້າມາຢູ່ ເພາະວ່າຕອນທ່ຽງຍັງຊິເຂົ້າມາຢູ່ ກໍມີແຕ່ວ່າ ດຽວຊິມາເບິ່ງອັບເດດເບິ່ງເຮືອນນ້ອຍນີ້ແຫຼະເດີ. ໂດຍ. ເບິ່ງນຳກັນອີກເທື່ອໜຶ່ງເນາະ. ໂດຍ. ນີ້ກໍຄ່ອຍເຮັດໄປ ຫາກິນເຂົ້າກິນນ້ຳ. ວ່າກັນນັ້ນແຫຼະພີ່ນ້ອງເອີຍ ເປັນເປັດເປັນຫຍັງເຮົາກໍມາຄົບແລ້ວເນາະ. ເອົາ ພໍ່ຕູ້ເດີ ເອົາ ສະບາຍດີກ່ອນເນາະ. ສະບາຍດີ. ເອົາ ສະບາຍດີເນາະ ນັ້ນແຫຼະພີ່ນ້ອງເອີຍ ເດີ ເດີ. ໂອ້ຍ ເອົາ ແລະ ຊ່ອຍກັນເຮັດເນາະ ທາງນີ້ນຳ ມາເບິ່ງກະຕູບ. ຄ້ຳກ່ອນນະຫຼ້າເດີ ເອົາມາປະຄອງໄວ້ກ່ອນເດີ. ອົດເອົາຈັກໜ້ອຍກ່ອນອີກ ໃຫ້ມັນເບິດອີກຈັກເດືອນນີ້ຊະເນາະ. ຫາກັບວັນທີ 11 ເນາະ ເບິດອີກເດືອນນີ້ກ່ອນເດີ. ໄປເອົາມາຄ້ຳອີກກ່ອນເນາະ. ໂອ້ ໂຫ ລົມອອກແລ້ວພີ່ນ້ອງເອີຍ. ໂອ້ ຝົນເບິດແລ້ວບາດນີ້ເນາະ. ໄປຫັ້ນແຫຼະເນາະ ດຽວຊ່ວງທ່ຽງເນາະ ດຽວເຮົາຈັ່ງເຂົ້າມາໃໝ່ພີ່ນ້ອງເອີຍເນາະ. ອັນນີ້ຍາມເຊົ້າ ດຽວໄປຕໍ່ກັນຢູ່ເຂດແມ່ນ້ອງເອິງ ແລ້ວກະພະລັກນ້ອຍເນາະ ຄືເກົ່າຄືເດີມຫັ້ນແຫຼະພີ່ນ້ອງເນາະ. ສຳລັບບຸນວຽນ ຄັນວ່າຟ້າຝົນເຊົາກໍອາດຈະໄດ້ເຂົ້າໄປບ້ານແກ້ງດວງໃນພີ່ນ້ອງເອີຍເນາະ. ຫັ້ນ ລືມເລີຍເນາະ. ໂອ້ຍ ຂອບໃຈ ຂອບໃຈເອື້ອຍ. ໄປໃສກໍລືມຫັ້ນແຫຼະນີ້ພີ່ນ້ອງ ຄັນຈ້ອງນີ້ ຊະ ອັນນີ້ແຫຼະ ພໍໄດ້ໃຫ້ໄດ້ກ້າງຖ່າຍວຽກຖ່າຍງານພີ່ນ້ອງ. ຂອບໃຈເອື້ອຍ. ໄປຫັ້ນແຫຼະເນາະພີ່ນ້ອງເດີ ຈັ່ງວ່າຈັ່ງຄຸຍນຳກັນເນາະ. ບາຍບາຍນຳກັນເບິດສູ່ຄູ່ສູ່ຄົນເນາະ. ສະບາຍດີພີ່ນ້ອງເອີຍ.